ມື້ນີ້ຂ້ອຍແກງໜໍ່ໄມ້ໃສ່ຕີນໄກ່ ເພາະວ່າອັນ ຂ້ອຍເອົາປາແດກລົງ ແລ້ວກໍມີໝາກ ແມ່ນຫຍັງ ໝາກເຫັບ ປາແດກລົງ ຊູລົດລົງໜ້ອຍໜຶ່ງ ຕຳເຂົ້າເບືອລົງແຊບໆເລີຍແຫຼະ. ແລ້ວກໍບາດນີ້ມີເຫັດນາງຟ້າ ເຫັດນາງຟ້າເດ້. ເທື່ອໃດກໍວ່າຊິແກງນ້ອຍໆ ມາກິນແກງໜໍ່ໄມ້ນຳກັນຍາມທ່ຽງ. ຕຳເຂົ້າເບືອ ຕຳ ແລ້ວຄ່ອຍເອົາປາແດກລົງ. ຫຼັງຈາກຂ້ອຍເອົາປາແດກ ຫຼັງຈາກຂ້ອຍເອົາເຫັດນາງຟ້າລົງແລ້ວ ຂ້ອຍຊິເອົາບວບລົງ. ມີມັນເຫັບ ມີໝາກບວບ. ມາກິນນຳກັນຈ້ະ. ເພາະວ່າຊິແກງນ້ອຍໆ ເທື່ອໃດກໍເທື່ອນັ້ນ. ໃສ່ຕີນໄກ່ເດ້ ບໍ່ຮູ້ຈັກວ່າຊິແກງໃສ່ຫຍັງ ກໍເລີຍໃສ່ຕີນໄກ່. ແລ້ວກະມີຜັກຫວານນຳ. ລໍໃຫ້ໝໍ້ມັນຟົດອີກຈັກໜ້ອຍກ່ອນ ດຽວຊິເອົາຜັກຫວານລົງ. ໝໍ້ມັນກຳລັງຟົດບອກແບກແບກຢູ່. ຢູ່ຜູ້ດຽວເຮັດຜູ້ດຽວ ກິນຜູ້ດຽວແຊບຈ້າ. ແກງໜໍ່ໄມ້ທ່ຽງນະແຊບແຮງເລີຍແຫຼະ. ຕ້ອງແກງກິນຕອນທ່ຽງໜໍ່ໄມ້ມັນຈັ່ງແຊບ. ໃຫ້ມັນຟົດກ່ອນຈ້ະ. ຟົດແຮງໆ ຈ້ະ ຟົດບອກແບກ ບອກແບກ ບອກແບກ. ຫຼັງຈາກນັ້ນຂ້ອຍຊິເອົາຜັກຫວານລົງ. ໂອ້ ຜັກຫຼາຍໂພດລະ. ແຕ່ວ່າເຮັດຜູ້ດຽວ ຄັນຂ້ອຍລະບໍ່ເຂົ້າໃຈກັບຊີວິດຂ້ອຍຄືກັນ. ຂ້ອຍວ່າຂ້ອຍເຮັດນ້ອຍໆ ກໍແລ້ວວ່າຫຼາຍ ເອົາແທ້ເອົາວ່າ ເທື່ອໃດເທື່ອນັ້ນ. ແຊບເດ້ຈ້ະ ແຊບແຮງຈ້ະ ມາກິນນຳກັນຈ້ະ. ຕົບທ້າຍຄືຜັກຂະແຍງ.